ສະບາຍດີທຸກຄົນ ມາຢູ່ກັບຊ່ອງສາວລາວອຸດົມໄຊອີກຄືເກົ່າເດີ ມື້ນີ້ເນາະ. ຕອນນີ້ສາວໄລກະມາຈາກເຮັດງານເນາະທຸກຄົນ ມາຈາກໝ່ອງເຮັດງານເນາະ. ມື້ນີ້ກະຊິມາກິນເຂົ້າເດ້ ຕອນນີ້ກະໄດ້ຕຳປາເນາະທຸກຄົນ ແລ້ວກະຮອດດອກເນາະ ຊິມາກິນກັບຕຳປາເນາະທຸກຄົນ. ມາເດີ ກິນນຳກັນເນາະ. ກະຄືອາກາດຮ້ອນແຮງຕອນນີ້ນະ ຮ້ອນແຮງ ແບບ ໂອ້ ປະມານ 2 ທຸ່ມແລ້ວ ຕອນນີ້ກະຄືແບບອົບເອົ້າເລີຍໃນຫ້ອງເນາະ ບໍ່ມີແອເນາະ ກະເລີຍແບບມາກິນເຂົ້າແລ້ວກະຄ່ອຍອາບນ້ຳເນາະ. ມາເດີ ກິນນຳກັນເດີ. ໃຜທີ່ເຂົ້າມາເບິ່ງກະຝາກກົດຕິດຕາມ ກົດໄລໃຫ້ສາວໄລແດ່ເດີທຸກຄົນ. ກະສ່ວນທາງບ້ານທຸກຄົນເປັນຈັ່ງໃດເນາະ ອາກາດຮ້ອນບໍ່ ຫຼືວ່າຈັ່ງໃດເນາະ? ມື້ນີ້ນະ ສາວໄລຢູ່ກຸງເທບເນາະ ມື້ນີ້ນະ ຮ້ອນແຮງທຸກຄົນນະ. ກິນກັບເຂົ້າໜຽວຮ້ອນໆ ທຸກຄົນເອີຍ ເຂົ້າໜຽວນະ. ມາເດີ ກິນນຳກັນເດີ. ກະຊິປະມານນີ້ທຸກຄົນ ເຮັດງານຢູ່ກຸງເທບກະ ໂຫ ຮ້ອນແຮງ ແບບເລີກງານດຶກເນາະທຸກຄົນ. ແຕ່ວ່າມື້ນີ້ກະເລີກໄວ ເພາະວ່າເປັນວັນສຸກເນາະທຸກຄົນ ວັນສຸກ ວັນເສົາ ວັນອາທິດເລີກໄວເນາະ. ວັນອາທິດບາງມື້ກະຢຸດ ບາງມື້ກະບໍ່ຢຸດເນາະ. ຫອຍທຸກຄົນ. ຕຳປາ ອັນນີ້ສາວໄລກະບໍ່ໄດ້ຊື້ເອງເດ້ທຸກຄົນ ຄົນໝ່ອງເຮັດງານ ຫຼືວ່າເອື້ອຍແຄບພັກຂ້າງໆ ຮູ້ຈັກກັນ ລາວເອົາມາໃຫ້ເນາະ ກະຄືເພິ່ນໃຈດີແຮງທຸກຄົນ. ເວລາມີອາຫານການກິນລາວກະມັກໃຫ້ ຊື້ຜັກຊື້ພົກແມ່ນຫຍັງ ລາວມັກແຖມໃຫ້ຕະຫຼອດລະ. ເປັນຈັ່ງໃດເນາະ ຄົນເບິ່ງກິນເຂົ້າແລ້ວບໍ່ເນາະ? ມາເດີນີ້ ກິນຕຳປານຳສາວໄລເນາະ. ກັບຮອດດອກ ແຊບ. ກິນກັບເຂົ້າຮ້ອນໆ ທຸກຄົນ. ຕອນແລກກະຄືແບບ ປົກກະຕິກະຊິອາບນ້ຳກ່ອນເນາະ ແລ້ວກະຄ່ອຍມາກິນເຂົ້າ ເຮັດກັບເຂົ້າກິນ. ແຕ່ວ່າມື້ນີ້ກະເອື້ອຍລາວໃຫ້ອັນນີ້ມາ ແລ້ວກະຊິກິນເຂົ້າກ່ອນ ແລ້ວກະຄ່ອຍໄປອາບນ້ຳເນາະ ເພາະວ່າມັນຮ້ອນແຮງ ກະມານອນເລີຍ. ມັນບໍ່ຄ່ອຍເຜັດເນາະທຸກຄົນ ເພາະວ່າມັກກິນແບບເຜັດໆເນາະ. ເຮົາກະເອົາລູກໂດດໃສ່ ຊາວລາວມັກກິນເຜັດເນາະ. ຕຳປາແຊບເດ້ທຸກຄົນ ແຊບ. ແລ້ວກະຊິມີຜັກ ມີຜັກນະ ຜັກກາດຂາວ ກິນກັບຕຳປາກອບໆ ພີ່ນ້ອງເອີຍ. ແຊບ. ຫອຍຊິ້ນໃຫຍ່ໜຶ່ງ. ໃຜທີ່ຍັງບໍ່ທັນກົດຕິດຕາມ ສາວໄລກະຝາກຕິດຕາມແດ່ເດີທຸກຄົນ. ແຊບ. ມັນບໍ່ເຜັດ ເຮົາກະໃສ່ລົດອັນນີ້. ກິນເຂົ້າແລ້ວກະໄປອາບນ້ຳ ກະມານອນແລ້ວ. ຊີວິດຄົນໃຊ້ແຮງງານກະແບບນີ້ແຫຼະທຸກຄົນ ບໍ່ມີເວລາໄປໃສມາໃສເນາະ ກະແບບເວລາບໍ່ຄ່ອຍມີເນາະ ກະຊິແບບບໍ່ໄດ້ໄປໃສດອກແຕ່ລະມື້ແຕ່ລະວັນ ນອກຈາກໄປເຮັດງານແລ້ວກະມາຫ້ອງ ໄປເຮັດງານແລ້ວກະມາຫ້ອງ ຕື່ນເຊົ້າມາກໍໄປເຮັດງານ. ດຽວອີກປະມານ 2-3 ເດືອນ ສາວໄລກໍຊິໄດ້ເມືອບ້ານແລ້ວເນາະທຸກຄົນ ແຕ່ວ່າບໍ່ຮູ້ວ່າຊິໄດ້ລົງກຸງເທບບໍ່ເນາະ. ຊິເມືອບ້ານແລ້ວເນາະ ເນື່ອງຈາກພໍ່ແມ່ໃຫ້ເມືອເນາະທາງບ້ານ ເພາະວ່າບໍ່ໄດ້ເມືອຫາເພິ່ນດົນເນາະ ປະມານ 3-4 ປີໄດ້ລະ. ເພິ່ນກະນັບວັນແຮ່ງເຖົ້າຂຶ້ນ ແຮ່ງເຖົ້າຂຶ້ນເນາະ ບໍ່ມີແຮງເຮັດງານເຮັດວຽກແລ້ວ ເຮັດໄຮ່ເຮັດສວນໃນທາງບ້ານສາວໄລເນາະ ກະຄິດຮອດເພິ່ນ ກະຊິປະມານ 2-3 ເດືອນ ສາວໄລກະຊິເກັບເງິນ ແລ້ວກະຊິເມືອຫາເພິ່ນເນາະ. ບໍ່ມີເງິນກະຈັກແນວໃດ ບໍ່ມີກະຈຳເປັນເມືອລະ ເພາະວ່າບໍ່ໄດ້ຢູ່ນຳເພິ່ນດົນລະ ຄິດຮອດເພິ່ນແຮງ. ໂທໄປເພິ່ນກະບໍ່ຄ່ອຍຮັບເນາະ ເພາະວ່າເພິ່ນນະເຮັດວຽກເຮັດງານ ແຕ່ລະມື້ເພິ່ນບໍ່ໄດ້ຢູ່ເຮືອນຢູ່ບ້ານ ໄປແຕ່ສວນໄປແຕ່ໄຮ່ ຜູ້ເຖົ້າຜູ້ແກ່ເນາະ ເຂົາກະບໍ່ຢູ່ນັ້ນລະທຸກຄົນ. ຂະຫຍັນ ເຮົາຢາກໃຫ້ເຂົາພັກຜ່ອນ ແຕ່ເຂົາບໍ່ຢາກພັກນະ ໄປ ເວລາຢູ່ເຮືອນກະບໍ່ໄດ້ຢູ່ເຮືອນເດ້ ເພິ່ນວ່າພັກວັນພັກຜ່ອນ ກະແບບຊິໄປຫາຂອງກິນນະ. ແຕ່ກະຕື່ນເຕັ້ນຊິເມືອຫາເພິ່ນ ຄິດຮອດ ແລ້ວກະດີໃຈແຮງ. ອີກ 2-3 ເດືອນແບບ ຄິດໃນໃຈວ່າ ໂອ້ ຍາມໃດຊິສິ້ນເດືອນ ຍາມໃດຊິສິ້ນເດືອນ ປະມານເນີ້ຍ ເພາະວ່າຢາກເມືອແຮງ. ດຽວຊິເມືອຖ່າຍທາງບ້ານສາວໄລເນາະ ຊິຖ່າຍໃຫ້ທຸກຄົນໄດ້ເບິ່ງເດີ ເຂດຊົນນະບົດບ້ານສາວໄລວ່າ ຊິແນະນຳວ່າ ວິຖີຊີວິດນະທຸກຄົນ ວ່າໃຊ້ຊີວິດແບບໃດແດ່ໃນຊົນນະບົດເນາະ ມັນຕ່າງກັນຫຼາຍນະທຸກຄົນ ໃນຕົວເມືອງກັບຊົນນະບົດນະ. ກິນນ້ຳກໍກິນນ້ຳທຳມະຊາດ ນ້ຳໃຊ້ນ້ຳອີ່ຫຍັງກໍທຳມະຊາດເບິດ ບໍ່ໄດ້ເສຍເງິນ ບໍ່ໄດ້ອີ່ຫຍັງເລີຍ. ມີກິນກໍໄປຫາ ຢາກກິນກໍໄປຫາປ່ອງໃນປ່າ ບໍ່ຄ່ອຍໃຊ້ເງິນດອກ. ແຊບທຸກຄົນ ຕຳປາ. ກໍປະມານນີ້ເນາະ ຄລິບສາວໄລມື້ນີ້ນະ ສາວໄລກະກິນເຂົ້າອີ່ມແລ້ວທຸກຄົນ ກະຊິຂໍຕົວໄປອາບນ້ຳ ໄປອາບທ່າ ແລ້ວກະມານອນພັກຜ່ອນເນາະ. ຄລິບນີ້ສາວໄລກະບໍ່ມີຫຍັງຫຼາຍເນາະ ມາເວົ້າອຸດລົມກັນເນາະ ເພາະວ່າບໍ່ໄດ້ລົງຄລິບດົນແລ້ວທຸກຄົນເນຍ ບໍ່ແມ່ນຫຍັງ. ດຽວວັນຫຼັງມີເວລາກໍຊິໄປຖ່າຍ ໄປພາທຸກຄົນໄປທ່ຽວເນາະ ວັນຫຼັງ. ສຳລັບຄລິບນີ້ສາວໄລກໍຊິຂໍຈົບຄລິບພຽງສ່ຳນີ້ເດີ. ຢ່າລືມກົດໄລກົດຕິດຕາມໃຫ້ສາວໄລແດ່ເດີທຸກຄົນ ເພື່ອເປັນກຳລັງໃຈໃຫ້ສາວໄລເຮັດຄລິບຕໍ່ໄປນະທຸກຄົນ. ກາບສະບາຍດີ ບາຍບາຍ.